ປັບລາຄານ້ຳມັນຂາຍຍ່ອຍລົງທົ່ວປະເທດ ເລີ່ມ 6 ໂມງຂອງວັນທີ 5 ເດືອນ 2 ປີ 2020. ກະຊວງອຸດສາຫະກຳ ແລະ ການຄ້າ ແຈ້ງການສະບັບເລກທີ 0122/ອຄ ກຄ ພນ ລົງວັນທີ 4 ກຸມພາ 2020 ເຖິງສະມາຄົມນ້ຳມັນເຊື້ອໄຟ ແລະ ອາຍແກັສ, ບັນດາບໍລິສັດນ້ຳມັນເຊື້ອໄຟ ແລະ ປ້ຳນ້ຳມັນຍ່ອຍນ້ຳມັນເຊື້ອໄຟ ເລື່ອງແຈ້ງປັບລົງລາຄາຂາຍຍ່ອຍນ້ຳມັນເຊື້ອໄຟໃນຂອບເຂດທົ່ວປະເທດ. ເຊິ່ງການປັບລາຄາໃນຄັ້ງນີ້ ແມ່ນປັບລົງລາຄານ້ຳມັນເຊື້ອໄຟທຸກຊະນິດ ຄື ແອັດຊັງພິເສດປັບລົງ 380 ກີບຕໍ່ລິດ ຈາກເດີມ 10,770 ກີບຕໍ່ລິດ ມາເປັນ 10,390 ກີບຕໍ່ລິດ. ແອັດຊັງທຳມະດາປັບລົງ 160 ກີບຕໍ່ລິດ ຈາກ 9,650 ກີບຕໍ່ລິດ ມາເປັນ 9,490 ກີບຕໍ່ລິດ ແລະ ກາຊວນປັບລົງ 280 ກີບຕໍ່ລິດ ຈາກເດີມແມ່ນ 9,040 ກີບຕໍ່ລິດ ລົງມາເປັນ 8,760 ກີບຕໍ່ລິດ. ເຊິ່ງລາຄານີ້ແມ່ນເລີ່ມປະຕິບັດນັບຕັ້ງແຕ່ວັນທີ 5 ກຸມພາ 2020 ເວລາ 6 ໂມງ ບໍລິການພວກນ້ຳມັນເນາະ ທີ່ສະອາດ. ພ້ອມນີ້ຍັງໄດ້ ມີພວກຮ້ານອາຫານ ເພີ່ມເກັບເງິນຄັງແຮ່ນ້ຳມັນເຊື້ອໄຟທຸກຊະນິດຂຶ້ນ ຄື ຮ້ານ ຄັງແຮ່ແອັດຊັງພິເສດເພີ່ມຂຶ້ນ 200 ກີບຕໍ່ລິດ ຈາກ 500 ກີບຕໍ່ລິດ ເພີ່ມເປັນ 700 ກີບຕໍ່ລິດ. ຄັງແຮ່ແອັດຊັງທຳມະດາ ແລະ ກາຊວນເພີ່ມຂຶ້ນ 300 ກີບຕໍ່ລິດຊະນິດ ຈາກ 400 ກີບຕໍ່ລິດ ເພີ່ມເປັນ 700 ກີບຕໍ່ລິດຕໍ່ຊະນິດ. ໂດຍແຈ້ງການສະບັບນີ້ປ່ຽນແທນແຈ້ງການສະບັບເລກທີ 0067/ອຄ ກຄ ພນ ລົງວັນທີ 20 ມັງກອນ 2020. ຖືວ່າເປັນຂ່າວດີສຳລັບຜູ້ຊົມໃຊ້ນ້ຳມັນເນາະ ເພິ່ນເລີ່ມປັບລົງເດີ. ອ້າວ ບອກຕໍ່ກັນໄປເນາະ.